ເຈີແຕ່ເຊົ້າເລີຍເດີ ມື້ນີ້ເດີ ມາຮອດແລ້ວເດີ ຮ້ານຂ້ອຍເດີ ໜອງທ່າເໜືອນີ້. ຈີນຄົນທີ່ວ່າປ່ວນທົ່ວບ້ານທົ່ວເມືອງແຫຼະ ໄປສະຫວັນປາກເຊຫຍັງຫັ້ນແຫຼະ. ແຕ່ຂ້ອຍກໍບໍ່ໄດ້ຈື່ໜ້າມັນໄດ້ດອກ ຂ້ອຍກໍແລກເງິນປົກກະຕິ. ມັນມາແລກເງິນນຳຂ້ອຍ 600 ໂດລາ. 600 ໂດລາ. ຫຼັງຈາກນັບເງິນແລ້ວ ຂ້ອຍກໍບອກມັນວ່າ 600 ມັນກໍບໍ່ເວົ້າ ມັນກໍບໍ່ເວົ້າພາສາລາວ ຫຼື ບໍ່ພາສາຫຍັງ ມັນກໍມິດຢູ່. ຂ້ອຍກໍຕີເລດເງິນໃຫ້ມັນ ແລ້ວກໍຍື່ນໃຫ້ມັນເບິ່ງ ແລ້ວກໍນັບເງິນໃຫ້ມັນ. ເບິ່ງວິທີຂອງມັນເດີ ເບິ່ງວິທີມັນຊິ ມັນຢາກກິນ ຢາກກິນໂກງເດີ. ເດນີ້ນະ ມັນບອກວ່າບໍ່ຕ້ອງນັບເປັນຫົວກໍໄດ້ ມັນບອກວ່າ ແລ້ວຂ້ອຍວ່າ ຂ້ອຍຄິດວ່າມັນບອກວ່າ ປັ່ນເລີຍ ບໍ່ຕ້ອງນັບເປັນຫົວເດ. ມັນຖອດຫົວອອກ ມັນຖອດຫົວອອກຮຽບຮ້ອຍ ຂ້ອຍກໍວ່າ ບໍ່ເປັນຫຍັງ ບໍ່ນັບເປັນຫົວກໍໄດ້ ຂ້ອຍຊິປັ່ນຈັກໃຫ້ເຈົ້າ. ແລ້ວບັດນີ້ຂ້ອຍກໍປັ່ນຈັກໃຫ້ມັນ ປັ່ນຈັກໃຫ້ມັນຄົບ ແລ້ວຂ້ອຍກໍມັດ ແລ້ວມັນກໍຍັງມີມາເວົ້າອີກວ່າ ມັນດຶງເງິນຈາກຂ້ອຍໄປ ແລ້ວມັນກໍວ່າມີໃບນັ້ນໃບນີ້ອີກ ແລ້ວຂ້ອຍກໍບໍ່ສົນໃຈນຳມັນເລີຍ. ຂ້ອຍກໍວ່າ ຂ້ອຍບໍ່ແລກໃຫ້ເຈົ້າ ແລ້ວຂ້ອຍຮູ້ແລ້ວວ່າເຈົ້າມາແບບໃດ. ແລ້ວຂ້ອຍກໍວ່າ ເຈົ້າຊິແລກບໍ່ດຽວນີ້? ຄັນເຈົ້າບໍ່ແລກ ເຈົ້າບໍ່ຕ້ອງຈັບເງິນຂ້ອຍ ມີແຕ່ວ່າ ຄັນເຈົ້າບໍ່ແລກ ເຈົ້າເອົາເງິນເຈົ້າຄືນໄປ. ດຽວນີ້ມັນມາແບບນີ້ເດີ. ຈີນບັກດຽວນັ້ນແຫຼະ. ແລ້ວຂ້ອຍກໍວ່າ ຂ້ອຍບໍ່ແລກໃຫ້ເຈົ້າແລ້ວ.